ວັນເດວອກຄອງບາງຫຼວງ ສະບັບໄປຄົນດຽວ ເພາະຄັນຖ້າໝູ່ມາທ່ຽວພ້ອມກັນກໍຄືຊິບໍ່ໄດ້ໄປຈັກເທື່ອ. ເພາະສະນັ້ນມື້ນີ້ເຮົາກໍເລີຍໄປຄົນດຽວເລີຍ. ເລີ່ມຕົ້ນທີ່ນັ່ງ MRT ມາລົງຢູ່ທີ່ບາງພາຍ ທາງອອກ 4 ຊອຍເພັດກະເສມ. ຈາກນັ້ນກໍມາຕໍ່ວິນເຂົ້າໄປຢູ່ທີ່ 20 ບາດ. ຮອດແລ້ວເດີຄອງບາງຫຼວງ, ແຕ່ວ່າກ່ອນທີ່ຈະໄປກໍຂໍເຕີມພະລັງກ່ອນຈັກໜ່ອຍ. ກິນເປັນຜັດໄທເດີ. ເຮົາໄປຄືໄປຄັ້ງແລກ ແລ້ວກໍບໍ່ຮູ້ອີໂໜອີເໜອີ່ຫຍັງເລີຍ ກໍເລີຍຖາມປ້າເຈົ້າຂອງຮ້ານ ລາວກໍຄືບອກດີແຮງເນາະ. ຊື່ຮ້ານວ່າປ້າເຍົານ້ຳພິກ ໄປກິນຕາມໄດ້ເດີ ເພາະວ່າລາວໃຈດີແຮງ. ໂອເຄ ກິນອີ່ມແລ້ວ ເຮົາກໍຈະຍ່າງໄປຫາເຮັດກິດຈະກຳທີ່ຢາກເຮັດ ກໍຄືຫ້ອຍສາຍແຂນຈ້າ. ຈາກນັ້ນກໍໄປຫາບ່ອນນັ່ງ ບ່ອນທີ່ງຽບໆ ແລ້ວກໍນັ່ງຫ້ອຍຄົນດຽວໄປເລີຍ. ເປັນຈັ່ງໃດຊຸມເຈົ້າ ກໍຄືງາມບໍ່? ແລ້ວແລ້ວ ໃສ່ແລ້ວກໍຄືໜ້າຮັກ. ກິດຈະກຳທີສອງກໍຄືຢາກມາລະບາຍສີ ເພາະວ່າເຫັນເຂົາເຮັດແລ້ວງາມແຮງ ແຕ່ວ່າສິລະປະນີ້ຂ້ອຍໄດ້ສູນເດີ. ຈາກນັ້ນກໍມາເອົານ້ຳສີ ແຕ່ວ່າບໍ່ຮູ້ວ່າຂ້ອຍຊິແຕ້ມອອກມາເປັນຈັ່ງໃດເນາະ ເພາະວ່າຂ້ອຍກະຄືບອກຫັ້ນລະ ງານສິລະປະບໍ່ຜ່ານອີ່ຫຼີ. ໃນໃຈກໍຄືຢາກແຕ້ມເປັນແບບທ້ອງຟ້າ ມີດອກທານຕາວັນອີ່ຫຍັງປະມານນີ້ຫັ້ນນາ. ຈາກນັ້ນກໍເຮັດໆໄປເລີຍ ແຕ່ວ່າດອກທານຕາວັນມັນກະຊິເປັນຈັ່ງໃດບຸ ເບິ່ງກັນຕໍ່ໄປຊຸມເຈົ້າ. ກໍຄືແຕ້ມໄປແຕ້ມມາແລ້ວມັນກະບໍ່ໄດ້ເລີຍ ກໍເລີຍບໍ່ແຕ້ມດີກວ່າ ໄປເຮັດກິດຈະກຳຢ່າງອື່ນ. ຈາກນັ້ນກໍມາຍ່າງຫຼິ້ນແຖວສະພານ ບອກເລີຍວ່າໄປທ່ຽວແຕ່ບໍ່ໄດ້ຮູບ ເພາະວ່າໄປຄົນດຽວ. ຍ່າງຫຼິ້ນຈັກພັກໜຶ່ງ ແລ້ວກໍໄປຊື້ຂະໜົມປັງຮ້ານໃດກິນບຸ ບໍ່ໄດ້ຖ່າຍຄລິບໄວ້ ກໍເລີຍກັບຈອດຊະນີ້ໄປແລ້ວ. ບາຍບາຍ ພົບກັນຄລິບໜ້າເດີ.